ແນ່ໆ ເຈົ້າ ທີ່ເຫັນຢູ່ນີ້ ກ່ອນອື່ນຢາກໃຫ້ເຂົ້າໃຈຈັ່ງຊີ້ ນີ້ແມ່ນພາບ AI ຫຼືວ່າວິດີໂອຈຳລອງ AI ທີ່ທາງກີນ້ອຍ Channel ຫຼືວ່າແອດມິນນີ້ເປັນຜູ້ສ້າງຂຶ້ນມາເອງ ບໍ່ກ່ຽວຂ້ອງ ບໍ່ກ່ຽວພັນກ່ຽວກັບເລື່ອງທີ່ທາງເພິ່ນເຮັດອອກມາ ບໍ່ແມ່ນເດີ ເປັນພຽງທີ່ເຮົາເອົາຄວາມຄິດຂອງເຮົາລະມາຕື່ມໃສ່ໃຫ້ທ່ານຜູ້ຊົມໄດ້ພໍໄດ້ອ່ານກ່ອນ. ເຖິງແມ່ນວ່າເສັ້ນທາງລົດໄຟສາຍນີ້ຍັງບໍ່ທັນໄດ້ສ້າງຂຶ້ນ ແລະກໍບໍ່ຮູ້ວ່າເມື່ອໃດທີ່ຈະສ້າງຂຶ້ນ ແຕ່ວ່າຢ່າງໜ້ອຍນີ້ເຮົາກໍຮັບຮູ້ແລ້ວວ່າ ຄືທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ທ່ານ ເລັກໄດ ສີວິໄລ ທ່ານເອງເພິ່ນກໍເຄີຍໄດ້ກ່າວເວົ້າໄວ້ວ່າ ປີ 2026 ນີ້ຈະມີການສຳຫຼວດເສັ້ນທາງລົດໄຟນະຄອນຫຼວງວຽງຈັນຫາປາກເຊ. ສະນັ້ນ ຍ່ອມມີຄວາມຫວັງແມ່ນບໍ່ເຈົ້າທ່ານຜູ້ຊົມ? ການໃຝ່ຝັນໂດຍທີ່ມີການສຳຫຼວດສຶກສາຄວາມເປັນໄປໄດ້ ມັນເປັນອີ່ຫຍັງທີ່ວ່າຈະເກີດຂຶ້ນໃນອະນາຄົດຢ່າງແນ່ນອນ ແຕ່ເຮົາບໍ່ຮູ້ວ່າເມື່ອໃດ. ຈາກທີ່ທ່ານຜູ້ຊົມເຫັນຢູ່ຕອນນີ້ ແມ່ນເປັນລົດໄຟຄວາມໄວສູງທີ່ແອດມິນໄດ້ເຮັດພາບອອກມາຈາກ AI ເນາະ ເປັນວິດີໂອຈາກ AI ໃຫ້ທ່ານຜູ້ຊົມໄດ້ເບິ່ງ ຈະເຫັນວ່າຈະມີສະຖານີ ແລ້ວກໍຈະອອກຈາກສະຖານີ ແລ້ວກໍມີການສະປີດ ມີທຸງຊາດລາວ ແລ້ວກໍມີອີ່ຫຍັງທີ່ເປັນ ອີ່ຫຍັງທີ່ຢາກໃຫ້ເກີດຂຶ້ນ ເບິ່ງໄປແລ້ວກໍຄືມີຄວາມສຸກ ແລະກະເປັນແບບທັນສະໄໝ. ສະນັ້ນ ຖ້າຫາກວ່າເກີດຂຶ້ນນີ້ ລອງຄິດເບິ່ງວ່າການເດີນທາງຈາກນະຄອນຫຼວງວຽງຈັນໄປຫາປາກເຊ ຄາດວ່າໜ້າຈະໃຊ້ເວລາບໍ່ເກີນ 3 ຊົ່ວໂມງ ບໍ່ເກີນ 3 ຊົ່ວໂມງ. ຈາກເຮົານັ່ງລົດສ່ວນຕົວບໍ່ ຫຼືວ່າລົດໂດຍສານນີ້ ບາງເທື່ອນີ້ກໍເກືອບມື້ແມ່ນບໍ່ທ່ານຜູ້ຊົມ ຫຼືວ່າມື້ປາຍ. ອັນນີ້ມັນຈະຫຍໍ້ເວລາ ແລ້ວຂົນສົ່ງສິນຄ້າ ຂົນສົ່ງຜູ້ໂດຍສານກໍຈະວ່ອງໄວ ເງິນຕາແນ່ນອນ ການທ່ອງທ່ຽວບູມ ທຸກຢ່າງຈະດີ. ເອົ້າ ອັນນີ້ຖືວ່າເປັນການຕໍ່ຍອດຈາກໃນສິ່ງທີ່ເຮົາໄດ້ເຫັນກ່ຽວກັບທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເວົ້າແບບນີ້ ເຮົາກໍເລີຍເອົານຳມາເຮັດເປັນພາບຈຳລອງ AI ເພື່ອໃຫ້ຜູ້ຄົນໄດ້ມີການຄິດພາບໄວ້ກ່ອນ. ເຖິງແມ່ນວ່າບໍ່ທັນເກີດຂຶ້ນຕອນນີ້ກໍບໍ່ເປັນຫຍັງ ອະນາຄົດເກີດຂຶ້ນແນ່ນອນ ແຕ່ບໍ່ຮູ້ວ່າເມື່ອໃດເທົ່ານັ້ນເອງ ເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ ຢ່າລືມກົດຕິດຕາມຊ່ອງນີ້ໄວ້ ແລ້ວທ່ານຜູ້ຊົມຈະບໍ່ຜິດຫວັງໃນການສ້າງສາພັດທະນາປະເທດຊາດ ແລະ ເລື່ອງລາວອື່ນໆທີ່ໜ້າສົນໃຈຈາກກີນ້ອຍ Channel. ຂອບໃຈເຈົ້າ.